ກະກຽມເລີຍລະຫວ່າງເຮືອ 15 ສິງຫາຢູ່ຝັ່ງ ສຳລັບເຮືອທີ່ມີລາຍຊື່ ຂໍໃຫ້ຫາກະກຽມຂຶ້ນໄປສູ່ຈຸດປ່ອຍເດີ ເພື່ອປະຢັດເວລາໃນການແຂ່ງຂັນເນາະ. ເອົາສະຫຼັບທີມຢູນິເທວຂຶ້ນມາສະຫຼັບເປັນຄູ່ຖັດຈາກ ມສ ປາກຊ່ອງເນາະ. ສະນັ້ນເພື່ອຈະໄດ້ໃຫ້ສະຫຼັບ ຫາກະກຽມເລີຍເນາະ. ຖ້ຽວທີ 23 ຫ້າງຫາກະກຽມຈັບຕຸ້ນແລ້ວ ຊິໄດ້ປ່ອຍອອກມາຢ່າງເປັນທາງການ ລະຫວ່າງເຮືອຫົງທອງພະຍາເທບ ພົບກັບໜຸ່ມ ເບິ່ງໃຫ້ຄັກຢ່າພັກສາຍຕາ ຖ້ຽວນີ້ເປັນຖ້ຽວສຳຄັນຂອງເຮືອທັງສອງລຳ ຢູ່ໃນລຸ້ນ 8 ຫາ 10 ສີພາຍ ຫົງທອງພະຍາເທບຢູ່ທາງຝັ່ງ ພົບກັບທັດສະພອນນ້ອຍຢູ່ທາງວັງ ເມືອງສອງຄອນ. ທັດສະພອນນີ້ເປັນເຮືອທາງບ້ານ ໄດ້ປ່ອຍອອກມາແລ້ວ ລະຫວ່າງເຮືອທັງສອງເຫຼັ້ມສອງລຳ ໄດ້ປ່ອຍອອກມາ ລະຫວ່າງເຮືອທັດສະພອນນ້ອຍ ທັດສະພອນນ້ອຍຢູ່ທາງວັງ ວ່າຊິໜີ ໜີບໍ່ໄດ້. ຫົງທອງພະຍາເທບບໍ່ໃຫ້ໜີ ຫົງທອງພະຍາເທບກໍວ່າຊິໜີ ໜີບໍ່ໄດ້ ເພາະວ່າທັດສະພອນນ້ອຍກໍບໍ່ໃຫ້ໜີ. ເອົາລະເວີຍ ເອົາລະວະ ຖ້ຽວນີ້ເປັນຖ້ຽວສຳຄັນຂອງເຮືອທັງສອງລຳ ກຳລັງ ສົ່ງເຮືອທີ່ເມືອງສອງຄອນເນາະ ເຂົາກໍຢູ່ປາກຊ່ອງ ທັດສະພອນນ້ອຍ ຢູ່ໜອງເນາະ ສອງເຫຼັ້ມສອງລາງອອກມາແລ້ວພີ່ນ້ອງ ຈັບຕາມອງຈ້ອງຕາເບິ່ງ. ປັດຈຸບັນນີ້ອອກເຄິ່ງສະໜາມແລ້ວພີ່ນ້ອງ ລະຫວ່າງພີ່ນ້ອງທັດສະພອນນ້ອຍ ແລະ ຫົງທອງພະຍາເທບ. ຫົງທອງພະຍາເທບຢູ່ຮ່ອງນ້ຳທີ 1 ກຳລັງໜີ ໜີໄດ້ບໍ່ພີ່ນ້ອງ? ຫົງທອງພະຍາເທບ ໜຸ່ມທັດສະພອນນ້ອຍກໍບໍ່ໄດ້ໃຫ້ໜີພີ່ນ້ອງ ຢູ່ທາງວັງນະພີ່ນ້ອງ ຢູ່ຮ່ອງນ້ຳທີ 2. ປັດຈຸບັນນີ້ຄູ່ຄີສູສີ ເບິ່ງບໍ່ທັນອອກ ບອກບໍ່ທັນໄດ້ ຮຶດຂຶ້ນມາເບິດສອງເຫຼັ້ມສອງລຳພີ່ນ້ອງ ຮຶດຂຶ້ນມາແລ້ວ ເບິ່ງອອກບອກໄດ້ເດ້ອາຈານໄພສີ ເບິ່ງແລ້ວບໍ່? ເຫັນແລ້ວບໍ່ອາຈານໄພສີ? ເອົາລະເວີຍ ເອົາລະເວີຍ ເບິ່ງອອກບອກໄດ້ ປັດຈຸບັນນີ້ກໍຄືທັດສະພອນນ້ອຍ ທັດສະພອນນ້ອຍຢູ່ທາງວັງ ຮຶດຂຶ້ນມາ ຮຶດຂຶ້ນມາ ທັນຫຼືບໍ່? ທັນຫຼືບໍ່? ຫົງທອງພະຍາເທບຍັງໜີຂຶ້ນມາຢູ່ ຍັງໜີຂຶ້ນມາຢູ່ ປ່ອຍພາຍເຂົ້າໄປ ໃຫ້ ຫ້າ ສີ່ ສາມ ສອງ ໜຶ່ງ ເຂົ້າໄປແລ້ວ ເຂົ້າຮຽບຮ້ອຍ ທັດສະພອນນ້ອຍເຮົາ ເຂົ້າຄືກັນ ກໍບໍ່ໄດ້ຫ່າງ ກໍບໍ່ໄດ້ໄກກັນດອກພີ່ນ້ອງ ຖືວ່າຢູ່ໃນປະມານໄມ້ພາຍໜຶ່ງເທົ່ານັ້ນລະ ທີ່ເລີນກັນພີ່ນ້ອງ. ບໍ່ແມ່ນຄືບຂຽດແຕ່ໜ້າດອກ ຄັນຄືບຂຽດແຕ່ໜ້ານີ້ ອາຈານໄພສີລາວວ່າ ໂອ້ຍ ຈັກແມ່ນໃຜເປັນໃຜໂລດເນາະ. ສຳລັບຜົນຂອງການແຂ່ງຂັນ ໃຫ້ທາງດີເຈສາວເພິ່ນວ່າກັນສືບຕໍ່ເນາະ. ເຈົ້າເນາະ ຕິດຕາມຢູ່ດອກວ່າຊັ້ນ ຕິດຕາມອາຫຼີອາຫຼໍເນາະ ຢ້ານວ່າປະກາດຜິດ. ເມື່ອກີ້ນີ້ກໍຕິດຕາມ ແຕ່ວ່າເຂົາເຈົ້າຄືກັນອາຫຼີວ່າຊັ້ນ. ສຳລັບຮອບເຮືອເນາະ ຮອບທີ 23 ແມ່ນຄູ່ຕໍ່ສູ້ ຫົງທອງພະຍາເທບ ພົບກັບໜຸ່ມທັດສະພອນນ້ອຍວ່າຊັ້ນ. ຜົນປາກົດອອກມາວ່າ ຫົງທອງພະຍາເທບເປັນຜູ້ຊະນະເລີດໄປເລີຍໃນຮອບນີ້. ເດີ ແລ້ວກະເຊີນຊວນທາງພໍ່ແມ່ພີ່ນ້ອງທີ່ຢູ່ໄກແດ່ເນາະ ໄດ້ຟັງວິທະຍຸຢູ່ ສຽງແຈ້ວໆແບບນີ້ ໃຫ້ນຳສຽງມາໂລດເດີ ມາພົບມາພໍ້ກັນຢູ່ທີ່ອ່າງເກັບນ້ຳຫ້ວຍສັງເຂົ້າເນາະ ມາພົບມາພໍ້ກັນຢູ່ນະໝ່ອງນີ້ ເຊິ່ງວ່າງານໃນມື້ນີ້ຈະເກີດຂຶ້ນບໍ່ໄດ້ເລີຍ ຖ້າຂາດຜູ້ສະໜັບສະໜູນຫຼັກໃຈດີໃຈດີ. ເຊິ່ງຜູ້ສະໜັບສະໜູນງານໃນມື້ນີ້ເນາະ ກໍໄດ້ແກ່ບໍລິສັດແກ້ວຈະເລີນຊັບກໍ່ສ້າງຂົວທາງ ເປັນຜູ້ສຳປະທານສະຖານທີ່ໃນແຫ່ງນີ້ ຫຼືວ່າເພິ່ນເປັນຜູ້ສະໜັບສະໜູນຫຼັກໃນການຈັດງານໃນຄັ້ງນີ້ ແລະ ກໍຍັງປະກອບສ່ວນນຳອີກກັບທາງຮ້ານສະບາຍດີຊັອບເດີ. ເຮືອຄູ່ທີສາມ ມາແລ້ວ ມາແລ້ວ ມາແລ້ວ. ຫາສີ່ຝ່າຍ. ສາມ ຫ້າ ສີ່ຝ່າຍ.